ສະບາຍດີທຸກຄົນ. ສີ່ມື້ກ່ອນ, ໃນວັນທີ 18 ພຶດສະພາ 2026, ຂ້ອຍໄດ້ຕັດສິນໃຈທີ່ສຳຄັນຫຼາຍທີ່ຈະເຂົ້າຮ່ວມສະໂມສອນທ່ອງທ່ຽວທົ່ວໂລກ EV Banner ຢ່າງເປັນທາງການ. ມີຫຼາຍເຫດຜົນທີ່ຢູ່ເບື້ອງຫຼັງການເລືອກນີ້ ແລະ ຂ້ອຍຈະແບ່ງປັນພວກມັນກັບເຈົ້າທັນທີຫຼັງຈາກພວກເຮົາເບິ່ງວິດີໂອສັ້ນທີ່ສະໂມສອນບັນທຶກໄວ້ເມື່ອສາມອາທິດກ່ອນ. ມັນຈະຊ່ວຍໃຫ້ທ່ານເຂົ້າໃຈວ່າສະໂມສອນນີ້ມີອິດທິພົນຫຼາຍປານໃດ, ໂດຍສະເພາະໃນເອີຣົບ ແລະ ອາເມລິກາ. ທີ່ນີ້ໃນປະເທດຫວຽດນາມ, ພວກເຮົາຫາກໍເລີ່ມຕົ້ນໄດ້ຫຼາຍກວ່າໜຶ່ງເດືອນ. ຂ້ອຍເຊື່ອແທ້ວ່ານີ້ແມ່ນໂອກາດທີ່ຍິ່ງໃຫຍ່ທີ່ສຸດສຳລັບພວກເຮົາແຕ່ລະຄົນທີ່ຈະປ່ຽນແປງຄຸນນະພາບຊີວິດຂອງພວກເຮົາ. ກະລຸນາເບິ່ງວິດີໂອ. Welcome to Welcome 2026. This is the moment, this is the shift. One weekend that changes everything. New vision, new level, new level, new life begins now. Welcome to life. Welcome to Elevation 2026. This is the moment. This is the shift. One weekend that changes everything. New vision, new level, new life, new life begins now. Welcome to life. Welcome to Elevation 2026. ທ່ານຫາກໍໄດ້ເຫັນພາບຖ່າຍຕົວຈິງຈາກເຫດການທີ່ເກີດຂຶ້ນພຽງແຕ່ສອງສາມມື້ກ່ອນໜ້ານີ້, ເຊິ່ງໄດ້ລວບລວມບັນດາທູດທີ່ໂດດເດັ່ນທີ່ສຸດຈາກທົ່ວທຸກມຸມໂລກ. ເຫຼົ່ານີ້ບໍ່ພຽງແຕ່ເປັນງານລ້ຽງເທົ່ານັ້ນ. ພວກເຂົາເປັນຫຼັກຖານຂອງວິຖີຊີວິດທີ່ພວກເຮົາທຸກຄົນສາມາດບັນລຸໄດ້. ແຕ່ເພື່ອບັນລຸຊ່ວງເວລາທີ່ຮຸ່ງໂດດເຫຼົ່ານັ້ນ, ພວກເຮົາຕ້ອງການການເດີນທາງຂອງການກະທຳທີ່ຈິງຈັງ ແລະ ວິທີການທີ່ພິສູດແລ້ວ. ສ່ວນຕົວຂ້ອຍ, ໃນໄລຍະສີ່ມື້ຜ່ານມາ, ເຖິງແມ່ນວ່າຂ້ອຍອາໄສຢູ່ໃນບ້ານເກີດເມືອງນອນ, ເຮັດວຽກອອນລາຍ ແລະ ເບິ່ງແຍງພໍ່ຂອງຂ້ອຍ, ຂ້ອຍກໍເວົ້າຢ່າງຈະແຈ້ງກ່ຽວກັບຄວາມມຸ່ງໝັ້ນຂອງຂ້ອຍຕໍ່ສະໂມສອນນີ້. ນັ້ນແມ່ນເຫດຜົນທີ່ຂ້ອຍເລີ່ມສ້າງພື້ນຖານໂຄງລ່າງທັນທີເພື່ອໂອນກະເຈສາມຢ່າງຂອງຂ້ອຍໃນການຕະຫຼາດແບບອັດຕະໂນມັດ ແລະ ການດູລູກຄ້າໃຫ້ກັບທີມງານຂອງຂ້ອຍ ທັງໃນຫວຽດນາມ ແລະ ສາກົນ. ເມື່ອຜູ້ຄົນໄດ້ຍິນກ່ຽວກັບການຕະຫຼາດແບບເຄືອຂ່າຍ, ພວກເຂົາມັກຈະຄິດເຖິງການຫຼອກລວງ, ການບັງຄັບ, ຄຳຂວັນທີ່ບໍ່ມີປະໂຫຍດ ຫຼື ການເວົ້າທີ່ລຽບງ່າຍ. ແຕ່ຂ້ອຍໄດ້ເລືອກເສັ້ນທາງທີ່ແຕກຕ່າງ, ຈິດໃຈໃໝ່ທີ່ດຳເນີນງານດ້ວຍເຫດຜົນ, ການອຸທິດຕົນ ແລະ ຄວາມຈິງໃຈ. ບໍ່ມີຄວາມກົດດັນ, ບໍ່ມີການບິດແຂນ. ຂ້ອຍຕ້ອງການໃຊ້ຜົນໄດ້ຮັບຕົວຈິງຂອງຂ້ອຍຈາກສີ່ມື້ທີ່ຜ່ານມາເພື່ອພິສູດພະລັງຂອງວິທີແກ້ໄຂນີ້. ໃນວິດີໂອ 10 ນາທີນີ້, ຂ້າພະເຈົ້າຈະນຳສະເໜີສາມຈຸດສຳຄັນ. ທຳອິດ, ສາມເຫດຜົນຫຼັກທີ່ຂ້ອຍຕັດສິນໃຈຮ່ວມມືກັບອີລີເມັງ. ອັນທີສອງ, ການກະທຳຕົວຈິງຂອງຂ້ອຍທັນທີຫຼັງຈາກເປີດໃຊ້ບັນຊີຂອງຂ້ອຍ. ອັນທີສາມ, ທ່ານສາມາດເປັນເຈົ້າຂອງຊຸດກະແຈທັງສາມຊຸດນີ້ໄດ້ແນວໃດກ່ອນທີ່ຈະຕັດສິນໃຈຮ່ວມມືກັບພວກເຮົາ, ດັ່ງນັ້ນທ່ານສາມາດເຫັນໄດ້ດ້ວຍຕົນເອງວ່າວິທີແກ້ໄຂນີ້ດີເລີດແນວໃດ ແລະ ມັນສາມາດເຮັດຊ້ຳໄດ້ງ່າຍສຳລັບທີມງານຂອງທ່ານແນວໃດ. ຂ້ອຍເຊື່ອວ່າວິດີໂອນີ້ບໍ່ພຽງແຕ່ເປັນເລື່ອງລາວຂອງຂ້ອຍເອງເທົ່ານັ້ນ. ມັນເປັນແຜນທີ່ພື້ນຖານສຳລັບເພື່ອນຮ່ວມທີມທຸກຄົນຂອງຂ້ອຍ ແລະ ຜູ້ທີ່ມາກ່ອນຂ້ອຍ, ແລະ ເປັນໄປໄດ້ຫຼາຍວ່າມັນຈະເປັນການເດີນທາງຂອງເຈົ້າໃນມື້ຕໍ່ໄປ. ເພາະວ່າຖ້າທ່ານບໍ່ພົບເຫດຜົນທີ່ແທ້ຈິງທີ່ຈະຮ່ວມມື, ຖ້າທ່ານບໍ່ປະຕິບັດຕົວຈິງຕັ້ງແຕ່ເລີ່ມຕົ້ນ, ແລະ ໂດຍສະເພາະຖ້າທ່ານບໍ່ມີວິທີແກ້ໄຂເພື່ອເຮັດຊ້ຳວິທີການທີ່ຖືກຕ້ອງສຳລັບລູກຫຼານຂອງທ່ານ, ທ່ານຈະຕ້ອງກັບຄືນສູ່ວິທີເກົ່າຕະຫຼອດໄປ, ການສົ່ງຂໍ້ຄວາມຂີ້ເຫຍື້ອ, ການຫຼອກລວງ ແລະ ການເດີນທາງທີ່ໜ້າເບື່ອໜ່າຍ, ເຊິ່ງໃນທີ່ສຸດກໍນຳໄປສູ່ການເຊົາເຮັດວຽກ, ເພາະວ່າລະບົບລົ້ມລະລາຍ, ບໍ່ມີລາຍໄດ້, ແລະ ເຈົ້າຕ້ອງຊອກຫາໂອກາດອື່ນຢູ່ເລື້ອຍ. ຂໍໃຫ້ເລີ່ມຕົ້ນດ້ວຍສາມເຫດຜົນຂອງຂ້ອຍສຳລັບການຮ່ວມມື. ເຫດຜົນທີໜຶ່ງ, ຮູບແບບເສດຖະກິດສະມາຊິກ. ພວກເຮົາໄດ້ເຫັນຄວາມສຳເລັດຂອງໂບເທຍ ແລະ ອູນິເຮ, ແຕ່ອີວີເພເນີໄດ້ຍົກລະດັບສິ່ງນີ້ໄປສູ່ລະດັບໃໝ່ ໂດຍການໝູນວຽນກະແສເງິນສົດຢ່າງມີປະສິດທິພາບ ເພື່ອນຳເອົາສິນຄ້າ ແລະ ການບໍລິການທີ່ດີທີ່ສຸດມາສູ່ຜູ້ບໍລິໂພກສຸດທ້າຍ. ໃນຮູບແບບທຸລະກິດເກົ່າ, ທ່ານຕ້ອງດີ້ນຮົນເພື່ອໃຫ້ໄດ້ໂຄຕາສູງພຽງແຕ່ເພື່ອຫາເງິນຈາກການເດີນທາງທີ່ບໍລິສັດສະໜັບສະໜູນ. ຢູ່ທີ່ນີ້, ສະມາຊິກມີອິດສະຫຼະພາບຢ່າງເຕັມທີ່. ລະບົບນິເວດໃຫ້ບໍລິການໂຮງແຮມຫຼາຍກວ່າ 2 ລ້ານແຫ່ງ, ທົວຫຼາຍຮ້ອຍລາຍການ, ການຈອງຖ້ຽວບິນ, ການລ່ອງເຮືອ ແລະ ການເຊົ່າລົດ. ຍິ່ງໄປກວ່ານັ້ນ, ບໍລິສັດໄດ້ຮ່ວມມືກັບຍີ່ຫໍ້ທີ່ມີຊື່ສຽງຫຼາຍກວ່າ 2000 ຍີ່ຫໍ້, ຊ່ວຍໃຫ້ສະມາຊິກສາມາດຊື້ເຄື່ອງດ້ວຍຄະແນນສະສົມຄະແນນໃນລາຄາທີ່ດີທີ່ສຸດ. ຍິ່ງທ່ານບໍລິໂພກຫຼາຍເທົ່າໃດ, ທ່ານກໍຍິ່ງປະຢັດໄດ້ຫຼາຍເທົ່ານັ້ນ, ເພາະວ່າທຸກການຊື້ຈະເຮັດໃຫ້ທ່ານໄດ້ຮັບຄະແນນສຳລັບການເດີນທາງຄັ້ງຕໍ່ໄປຂອງທ່ານ. ເຫດຜົນທີສອງ, ຊັບພະຍາກອນທີ່ໜັກແໜ້ນ ແລະ ຫຼັກຖານທີ່ແທ້ຈິງ. ການດຳເນີນງານທີ່ໂປ່ງໃສຫຼາຍກວ່າ 12 ປີ ໄດ້ຮັບການພິສູດໂດຍຕົວເລກທີ່ໜ້າປະທັບໃຈໃນເວັບໄຊທາງດ້ານການເງິນທົ່ວໂລກ, ໂດຍສະເພາະແມ່ນທຸລະກິດເພື່ອເຮືອນ. ສິ່ງທີ່ເຮັດໃຫ້ຂ້ອຍເຊື່ອໝັ້ນຫຼາຍທີ່ສຸດແມ່ນສະມາຊິກທີ່ມາກ່ອນຂ້ອຍ. ພວກເຂົາໄດ້ເດີນທາງໄປທົ່ວໂລກ ແລະ ຮັບສະໝັກພະນັກງານຢ່າງມີປະສິດທິພາບ. ປະສົບການຕົວຈິງ, ຮູບພາບ ແລະ ວິດີໂອຂອງເຂົາເຈົ້າໃນການຈອງໃນລາຄາຂາຍສົ່ງແມ່ນຫຼັກຖານທີ່ມີຄຸນຄ່າທີ່ສຸດ. ມັນບໍ່ພຽງແຕ່ຊ່ວຍສະມາຊິກທາງດ້ານການເງິນເທົ່ານັ້ນ, ແຕ່ຍັງຊ່ວຍຍົກລະດັບຄຸນນະພາບຊີວິດຂອງເຂົາເຈົ້າອີກດ້ວຍ. ຍິ່ງທ່ານມີປະສົບການຫຼາຍເທົ່າໃດ, ທຸລະກິດຂອງທ່ານກໍຈະມີປະສິດທິພາບຫຼາຍຂຶ້ນເທົ່ານັ້ນ. ຖ້າຂ້ອຍເວົ້າກ່ຽວກັບການເດີນທາງທົ່ວໂລກໂດຍທີ່ຍັງບໍ່ໄດ້ເຮັດມັນ, ເຈົ້າອາດຈະສົງໄສຂ້ອຍ. ແຕ່ໃນໄວນີ້, ເມື່ອຂ້ອຍເດີນທາງຫຼາຍຂຶ້ນ ແລະ ແບ່ງປັນປະສົບການທີ່ແທ້ຈິງຂອງຂ້ອຍ, ເຈົ້າຈະເຫັນວ່າມັນເປັນຄວາມຈິງທັງໝົດ. ຂ້ອຍບໍ່ເຄີຍຈິນຕະນາການເຖິງຊີວິດຂອງຂ້ອຍທີ່ຈະຫຼິ້ນ ແລະ ເຮັດວຽກໂດຍບໍ່ໄດ້ເພິ່ງພາບໍລິສັດເລືອກການເດີນທາງທີ່ເໝາະສົມກັບຂ້ອຍແທ້. ເຫດຜົນທີສາມ, ຄວາມເປັນເອກະລາດດ້ານເຕັກໂນໂລຢີ ແລະ ຄວາມຮັບຜິດຊອບ. ບໍລິສັດໃຊ້ເອໄອເພື່ອອອກແບບການເດີນທາງທີ່ສະຫຼາດສຳລັບສະມາຊິກ. ພາຍໃນເວລາພຽງ 30 ວິນາທີ, ທຸກຄົນສາມາດອອກແບບແຜນການເດີນທາງທີ່ມີຄວາມໝາຍ, ມ່ວນຊື່ນ ແລະ ປະຢັດຕົ້ນທຶນໄດ້. ບໍລິສັດໄດ້ສ້າງເທັກໂນໂລຢີການຈອງຂອງຕົນເອງຢ່າງເປັນອິດສະຫຼະ, ບໍ່ໄດ້ອີງໃສ່ຮາດແວຂອງພາກສ່ວນທີສາມ. ພວກເຂົາຍັງໃຫ້ບໍລິການລະບົບການຕະຫຼາດທີ່ໄດ້ມາດຕະຖານ ແລະ ຫຼາຍພາສາສຳລັບສະມາຊິກທຸກຄົນໃນທົ່ວໂລກ. ຂ້າພະເຈົ້າຍັງໄດ້ສ້າງລິ້ງສະເພາະສຳລັບທີມງານຫວຽດນາມ ເພື່ອເຮັດໃຫ້ການຂະຫຍາຍຕະຫຼາດໂລກງ່າຍຂຶ້ນກວ່າເກົ່າ. ຕໍ່ໄປ, ການກະທຳຕົວຈິງຂອງຂ້ອຍຫຼັງຈາກເປີດໃຊ້ບັນຊີຂອງຂ້ອຍ. ການເຄື່ອນໄຫວທຳອິດຂອງຂ້ອຍບໍ່ແມ່ນການຮັບສະໝັກ, ແຕ່ແມ່ນການນັ່ງລົງ, ຄົ້ນຄວ້າຢ່າງເລິກເຊິ່ງ ແລະ ສ້າງພື້ນຖານໂຄງລ່າງການຕະຫຼາດແບບອັດຕະໂນມັດທັງໝົດສຳລັບທີມງານຂອງຂ້ອຍ. ເຖິງຢ່າງໃດກໍຕາມ, ຂ້ອຍບໍ່ໄດ້ລືມເປົ້າໝາຍທຸລະກິດຫຼັກຂອງຂ້ອຍ. ຂ້ອຍເຫຼືອເວລາອີກ 3 ມື້ເພື່ອຈະສຳເລັດອາທິດທຳອິດຂອງຂ້ອຍ. ຂ້ອຍໄດ້ພົບເຫັນໜຶ່ງໂຕໜຶ່ງແລ້ວ ແລະ ຂ້ອຍກຳລັງພັດທະນາອັນທີສອງ. ຖ້າຂ້ອຍພົບໜຶ່ງສອງຄັນໃນອາທິດທຳອິດ, ຂ້ອຍຈະສຳເລັດເປົ້າໝາຍເລີ່ມຕົ້ນໄວຂອງຂ້ອຍ, ເຊິ່ງຊ່ວຍໃຫ້ຂ້ອຍເຖິງຈຸດຄຸ້ມກັນໄດ້ໄວ. ໃນທຸລະກິດລະບົບ, ບັນຫາທຳອິດທີ່ຕ້ອງແກ້ໄຂແມ່ນຈຸດຄຸ້ມຄ່າ, ແລະ ເພື່ອເຮັດແນວນັ້ນ, ທ່ານຕ້ອງການວິທີການເຮັດຊ້ຳວິທີການທີ່ຖືກຕ້ອງ. ການກະທຳຕົວຈິງຂອງຂ້ອຍໃນຕອນນີ້ແມ່ນການຊອກຫາໜຶ່ງສອງຄັນໃນອາທິດທຳອິດເພື່ອສ້າງແຮງກະຕຸ້ນ ແລະ ໃຊ້ປະໂຫຍດຈາກນະໂຍບາຍພິເສດຂອງບໍລິສັດສຳລັບສະມາຊິກໃໝ່. ພວກເຮົາສະໜັບສະໜູນທີມງານຂອງພວກເຮົາສະເໝີດ້ວຍເຄື່ອງມືເພື່ອຫາລາຍໄດ້ ແລະ ວິທີການຕັ້ງເພື່ອສ້າງຄວາມສຳເລັດຄືນໃໝ່. ສຸດທ້າຍ, ວິທີການຕັ້ງສາມກະແຈການຕະຫຼາດ. ຂ້ອຍໄດ້ສ້າງໜ້າ Negative Sale ນີ້ເພື່ອຮັບໃຊ້ທຸລະກິດຂອງຂ້ອຍ ແລະ ເພື່ອມອບໃຫ້ທີມງານຂອງຂ້ອຍ. ມັນປະກອບມີວິດີໂອເຈັດເລື່ອງ, ການເດີນທາງຂອງຂ້ອຍ, ເຫດຜົນທີ່ບໍລິສັດຖືກສ້າງຂຶ້ນ, ນະໂຍບາຍທຸລະກິດ, ປະສົບການຂອງສະມາຊິກ, ຄວາມເຂົ້າໃຈຂອງຜູ້ກໍ່ຕັ້ງ, ການເປີດໃຊ້ງານໃນເວລາ 21 ມື້ ແລະ ຫຼັກຖານທີ່ແທ້ຈິງ. ຫຼັງຈາກເບິ່ງແລ້ວ, ກະລຸນາເຂົ້າຮ່ວມກຸ່ມ Listener Pool ເພື່ອຮັບແຜນທີ່ເສັ້ນທາງ. ຂ້ອຍໃຊ້ເວລາ 4 ມື້ເພື່ອຄົ້ນຄວ້າທຸກຢ່າງຕັ້ງແຕ່ຫ້ອງການຫຼັງ, ເວັບໄຊຈອງ, ຊ່ອງ YouTube, ວິດີໂອຫຼາຍກວ່າ 200 ວິດີໂອ, ໜ້າແຟນເພຈ ແລະ ທຸລະກິດສຳລັບເຮືອນ ໂດຍໃຊ້ເອໄອເພື່ອວິເຄາະຂໍ້ມູນ ແລະ ສ້າງແຫຼ່ງຂໍ້ມູນທີ່ກະທັດຮັດ ແລະ ມີແຮງຈູງໃຈເຫຼົ່ານີ້. ຂ້ອຍໃຊ້ເວລາ 4 ມື້, ແຕ່ສຳລັບເຈົ້າ, ມັນໃຊ້ເວລາພຽງ 3 ຊົ່ວໂມງເທົ່ານັ້ນເພື່ອເຂົ້າໃຈ ແລະ ນຳໃຊ້ເຄື່ອງມືເຫຼົ່ານີ້ຢ່າງຄົບຖ້ວນ. ເມື່ອພວກເຮົາແບ່ງປັນລິ້ງນີ້, ພວກເຮົາສາມາດວັດແທກພຶດຕິກຳຂອງລູກຄ້າ, ໃຜເປີດມັນ, ເວລາໃດ ແລະ ເຂົາເຈົ້າເບິ່ງຫຼາຍປານໃດ. ສິ່ງນີ້ຊ່ວຍໃຫ້ລະບຸລູກຄ້າທີ່ສົນໃຈຢ່າງແທ້ຈິງເພື່ອສະໜັບສະໜູນ, ຮັບປະກັນອັດຕາການປ່ຽນແປງທີ່ສູງຫຼາຍ. ໂດຍການຮ່ວມມືກັບຂ້ອຍ, ທ່ານຈະໄດ້ຮັບເຄື່ອງມືເຫຼົ່ານີ້, ຫັນປ່ຽນໄປສູ່ໄລຍະໃໝ່ຂອງທຸລະກິດ, ມີຄວາມກົດດັນນ້ອຍລົງ, ເປັນມືອາຊີບ, ມີວິທະຍາສາດ ແລະ ຈິງໃຈ. ຂ້າພະເຈົ້າຂໍສິ້ນສຸດວິດີໂອນີ້ຢູ່ທີ່ນີ້, ຂໍອວຍພອນໃຫ້ທ່ານມີສຸຂະພາບແຂງແຮງ ແລະ ປະສົບຜົນສຳເລັດຢ່າງຍິ່ງໃຫຍ່. ລາກ່ອນ ແລະ ພົບກັນໄວນີ້.